ກະຖ້າມີຫຍັງກະຖາມພໍ່ຈ້ອຍເອງເນາະ ວ່າເລື່ອງລາວເປັນແນວໃດນັ້ນນີ້ ເພາະວ່າເອື້ອຍມົນອອກຫົວຄິດຢູ່ຜູ້ດຽວ ເມື່ອຍ. ສະແດງວ່າເອື້ອຍມົນນີ້ວາງແຜນການຄ້າຂາຍນີ້ຜູ້ດຽວ ລະເມື່ອຍ. ໂດຍ. ໂອ້ ສະແດງວ່າອີ່ຫຼີພີ່ນ້ອງເອີຍເນາະ ມີເຫດຜົນ. ກໍຄືວ່າບັດນີ້ແຫຼະ ທາງພໍ່ຈ້ອຍນີ້ລະ ເອົາ ຊິໄປໃສອີກບັດນີ້? ໂອ້ຍ ນີ້ເຂົ້າມາ ໄປ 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 ໄປ. ໂດຍ ເອົາ ເຂົ້າໄປ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍ Channel ອີກແລ້ວພີ່ນ້ອງເນາະ. ມື້ນີ້ບ່າວຈ້ອຍກໍມາຫາທາງເອື້ອຍມຸດ ຫຼືວ່າທາງພໍ່ຈ້ອຍເພິ່ນພີ່ນ້ອງ ຢູ່ທີ່ເຮືອນຢູ່ທີ່ຊານເພິ່ນຄືເກົ່ານັ້ນແຫຼະ ຢູ່ທີ່ຫ້ອງເຊົ່າພີ່ນ້ອງເອີຍເນາະ. ມື້ນີ້ກໍຝາກແມ່ໆ FC ເປັນກຳລັງໃຈໃຫ້ແດ່ເດີພໍ່ແມ່ພີ່ນ້ອງເນາະ. ທາງບ່າວຈ້ອຍກໍໃຫ້ພໍ່ແມ່ພີ່ນ້ອງ FC ເປັນກຳລັງໃຈໃຫ້ແດ່ເນາະ. ຈັ່ງໃດກໍໄປຫາທາງພໍ່ຈ້ອຍ ແລະ ເອື້ອຍມົດເລີຍພີ່ນ້ອງເນາະ ບໍ່ຊັກຊ້າເສຍເວລາ ໄປ. ບໍ່ໃຫ້ລາວເປັນອະໄລ ເປັນຄົນແບບນັ້ນ. ປາກບໍ່ອອກເລີຍ ເບິ່ງ ຕາມໄປເບິ່ງເມຍລາວກໍເປັນ ເອີ້ນໄປ ເມຍເຈົ້າຊິເປັນຄົນແບບນັ້ນແຫຼະ ຢ່າໄປຮ້າຍ ຢ່າໄປຖືສາລາວ ແຕ່ຊິເວົ້າຫຼາຍໂພດ ໄປຈັກເມຍເຈົ້າ ເວລາຢູ່ນຳກັນລາວກໍເວົ້າຫຼາຍຢູ່ບໍ່? ລາວຄົນບໍ່ຫຼໍ່ເດ້ ລາວຄົນບໍ່ຫຼໍ່. ສ່ວນມາກຊິມີແຕ່ເມຍເວົ້າຫຼາຍກວ່າແມ່ນບໍ່? ສະແດງວ່າບາງທີນີ້ມີແຕ່ລາວນີ້ຊິໃຫ້ເຈົ້ານີ້ຟັງລາວຢ່າງດຽວ ວ່າເຮັດໄປທຳນອງນັ້ນ ເວລາຢູ່ນຳກັນ ລາວເວົ້າຫຍັງນີ້ຊິໄປຖຽງລາວນະ. ແມ່ນແລ້ວ ເພິ່ນມາປ່ອຍ ຍັງບໍ່ແລ້ວ. ຖືວ່າຖືກວ່າຜິດກະບໍ່ໃຫ້ລາວນີ້ເວົ້າຫຍັງນະເນາະ. ແມ່ນ ເວົ້າງ່າຍໆ ກໍຄືວ່າເມຍນີ້ມີອຳນາດເໜືອເຈົ້າ ເຈົ້ານີ້ຟັງຄວາມລາວຢ່າງດຽວ. ເຈົ້າສັ່ງແນວໃດຕ້ອງໄດ້ແນວນັ້ນເດ້ເຈົ້າ ອ້າຍເຈົ້າເອີຍ. ເບິ່ງຄົນນີ້ນະ ເບິ່ງລັກສະນະຄົນ ຄັນບໍ່ໄດ້ດັ່ງໃຈແລ້ວເຈົ້າໂດນ. ເມື່ອກີ້ກໍລືມຖາມ ລືມຖາມວ່າ ເປັນຫຍັງແມ່ນອີ່ຫຼີບໍ່ ຜົວໃຫ້ໂອກາດເຈົ້າ 7 ມື້ ເຈົ້າບໍ່ຍອມປ່ຽນຍອມແປງ. ຄັນວ່າຖາມວ່າ ມື້ນີ້ເຈົ້າຊິເປັນມື້ສຸດທ້າຍບໍ່ ທີ່ວ່າເຈົ້າກິນໄປ ເນາະ. ຈັກໜ້ອຍລາວກໍມາ ລາວຊິຮ້າຍບໍ່ຈັກ ຄັນເຮົາຖາມແລ້ວລາວຊິຮ້າຍບໍ່. ດຽວລາວມາຖາມເບິ່ງ. ຕາລາວສວນມາ ຢາກໄປບໍ່ທັນ. ລາວຊິຮ້າຍບໍ່ຈັກ. ດຽວລາວມາຖາມເບິ່ງວ່າແມ່ນແທ້ບໍ່ ທີ່ວ່າໄດ້ເວົ້າກັບທາງອ້າຍຈ້ອຍເນາະ. ແມ່ນແທ້ບໍ່? ດຽວບ່າວລາວຊິຖາມເດີວ່າແມ່ນອີ່ຫຼີບໍ່ ວ່າຂ້ອຍຂໍກິນມື້ນີ້ເປັນມື້ສຸດທ້າຍ ຫຍັງປະມານນີ້ນະ ເພິ່ນຊິຈຳໄດ້ບໍ່? ລາວຊິຈຳໄດ້ຢູ່ບໍ່ເນາະ? ຈຳໄດ້ ໄດ້ ຈຳໄດ້ແຫຼະ. ໂອເຄ ພີ່ນ້ອງເອີຍເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ ນີ້ມັນຍາວແລ້ວ ໃຫ້ທາງທີມງານບ່າວຄຳໄພເພິ່ນສຳພາດຕໍ່ເດີ. ບ່າວລາວກໍບໍ່ມີຫຍັງແລ້ວ ພີ່ນ້ອງເອີຍ ແຕ່ຈະເປັນກຳລັງໃຈໃຫ້ຄູ່ຜົວເມຍ ຄູ່ສ້າງຄູ່ສົມຊຸມເພິ່ນເນາະ. ສູ້ໄປນຳກັນອີກຈັກຕັ້ງໜຶ່ງ ຄືອ້າຍຈ້ອຍເພິ່ນວ່າຫັ້ນແຫຼະເນາະ. ເອີ ອ້າຍຈ້ອຍ ສະບາຍດີອ້າຍຈ້ອຍ. ສະບາຍດີເດີ ເປັນກຳລັງໃຈໃຫ້ເນາະ. ລາວກໍໄດ້ ສະບາຍດີ ສູ້ໆ ບໍ່ຕ້ອງຄິດຫຍັງຫຼາຍເດີ. ເວລາເຂົ້າຫ້ອງແລ້ວກໍຊ້ອມໂລດ ເມຍເຈົ້າຢາກຊ້ອມແນວໃດກໍຊ້ອມໂລດ. ບໍ່ຄ່ອຍສະແດງອອກຄືເມຍລາວເດ້ ເມຍລາວສະແດງອອກໄດ້ດີ ຍອດຢ້ຽມ ເປັນນັກສະແດງຍອດ ເປັນນາງເອກໄດ້ເລີຍ. ເຈົ້ານີ້ຍັງພະເອກບໍ່ຄ່ອຍເຕັມຮ້ອຍປານໃດຕິ? ເຕັມຮ້ອຍ. ໂອ້ ບາງເທື່ອລາວເຕັມຮ້ອຍກໍມີເນາະ. ເອົາລະ ຍິ້ມນີ້ດີ. ອໍ ໂຕໄດ້ຂອງກິນຫຼາຍແທ້ນະ. ເມຍມານັ່ງນຳແລ້ວເປັນຈັ່ງໃດຈິດໃຈ? ເມຍມານັ່ງນຳແລ້ວເປັນຈັ່ງໃດຈິດໃຈ? ຮະ? ບໍ່ຈັກເລີຍ ອຶດອັດບໍ່? ເມຍມານັ່ງນຳກໍເປັນໄດ້ຈິດໃຈ ລາວກໍອຶດອັດ ລາວກໍບໍ່ຈັກແນວຊິເວົ້າເນາະ. ເຈົ້າຄິດວ່າເມຍເຈົ້າຊິປ່ຽນຊິແປງຢູ່ບໍ່? ບໍ່ນະ ແບບວ່າລະຫວ່າງ 50 ກັບ 50 ນີ້ ຊິໄດ້ຢູ່ບໍ່? ບໍ່ຈັກ ບໍ່ຊົງ. ລາວກໍຮູ້ຈັກຢູ່ວ່າເມຍລາວບໍ່ຊົງປານໃດ ພີ່ນ້ອງເອີຍ. ກະເຮັດໄດ້ແດ່ເນາະ ບາບໃຜເວນມັນ ອັນນີ້ກໍໄດ້. ເອົາ ກໍເວົ້າແບບນີ້ແຫຼະຂ້ອຍ ຄົນເດີ ຄືວ່າແລ້ວ ໃຄແຕ່ວ່າເຈົ້າບໍ່ໃຈຮ້ອນ ເຈົ້າໃຈເຢັນ. ຄັນເຈົ້າໃຈຮ້ອນຄືໝູ່ນີ້ ຫ້ວຍ ຂໍວ່າຢູ່ນຳກັນມື້ດຽວເທົ່ານັ້ນແຫຼະ ບໍ່ຄ່ຳຊ້ຳ. ເຈົ້າລະໃຫ້ເມຍຄອບຄອງທຸກຢ່າງ ເມຍຊິຕີກໍໂຊ ແບບວ່າຄັນຊິລົງມືນີ້ກໍບໍ່ກ້າເນາະ. ຢ້ານບໍ່ ຫຼືວ່າແນວໃດ? ບໍ່ເຮັດ ຄັນຢາກເຮັດນີ້ກໍໄດ້ຢູ່ເນາະ. ແບບວ່າຄືວ່າທີແລກເຮົາຊິຕີຜູ້ຍິງມັນກໍບໍ່ຄືເນາະ ຊິເພິ່ນຕີເຮົາກໍຫາຍອມ ຍອມເຈັບ ເຈົ້າກໍ ລາວຍອມເຈັບທຸກຢ່າງ ແຕ່ບໍ່ຍອມໃຫ້ເຂົາເຈັບ. ຍອມໃຫ້ເມຍທຳທຸກຢ່າງ ແຕ່ບໍ່ທຳເມຍ. ເຮົາກໍມາຖ່າຍທາງອ້າຍຈ່ອຍນີ້ກະ ດຽວກໍອ້າຍ ດຽວກໍພໍ່ຈ່ອຍ ກໍເວົ້າຫຼາຍເນາະ. ແນວໃດກໍໄດ້ ແຕ່ວ່າເນາະ ໄດ້ເນາະ. ນີ້ແຫຼະພີ່ນ້ອງເອີຍ ລາວກໍຢູ່ກັບ ນີ້ກໍອຶດອັດໃຈຢູ່ ກໍແມ່ນຂອງລາວຢູ່. ຄິດວ່າຊິວາງແຜນເຮັດແນວໃດຊິໄດ້ເງິນໄດ້ຄຳ ຄິດຢູ່ບໍ່? ຄິດຢູ່ ຄິດຢູ່ເນາະ ແຕ່ວ່າຍັງຫາທາງອອກບໍ່ໄດ້. ເຈົ້າຫາທາງອອກຍັງບໍ່ໄດ້ພີ່ນ້ອງເອີຍ ເພາະວ່າທາງລາວກໍຍັງຄິດບໍ່ອອກ ຊອກບໍ່ເຂົ້າວ່າຊິເຮັດແນວໃດ ຊີວິດເຮົາຊິໄດ້ປ່ຽນໄດ້ແປງເນາະ ຊິໄດ້ແບບວ່າເຮັດຄືໝູ່ຄືພວກເຂົາ. ເຈົ້າກໍຄິດອາຍໝູ່ຢູ່ບໍ່? ຄິດອາຍຢູ່. ລູກເມຍເຮົາເປັນແບບນີ້ເນາະ ກໍຄິດອາຍຢູ່ ແຕ່ວ່າເຮັດແນວໃດ ເມຍເຈົ້າຂອງເນາະ ຈຳເປັນ ຊິ ຈະແມ່ນຂອງເຈົ້າຢູ່ ເຂົາເວົ້າໄປກະ ມັນອັນນັ້ນຫັ້ນນະພີ່ນ້ອງເນາະ ຢ່າມັນ ເມຍລາວ ໄດ້ແຫຼະ ແຕ່ວ່າຢູ່ນຳກັນສອງຄົນນີ້ ລາວກະຈົ່ມໃຫ້ເຈົ້າຢູ່ບໍ່? ຈົ່ມ. ຈົ່ມ. ເຖິງມື້ວານນີ້ກໍຈົ່ມບໍ່? ກັບມາກໍຍັງຈົ່ມຄືເກົ່າບໍ່ ຫຼືວ່າ? ວານນີ້ບໍ່ໄດ້ຈົ່ມ. ແຕ່ເຊົ້ານີ້ກໍໄດ້ຈົ່ມບໍ່ ເຊົ້ານີ້? ມິດຢູ່ນະ. ມິດຢູ່. ຫຼືວ່າເພິ່ນຢາກໃຫ້ເຈົ້າເວົ້າ ເຈົ້າປາກເຈົ້າອັນນີ້ນີ້ບໍ່? ຂ້ອຍຄິດວ່ານະ ໃນຂ້ອຍເບິ່ງໜ້າຈະປະມານນັ້ນ ແຕ່ວ່າເຮົາກໍປາກກັນຊ່ຳນີ້ແຫຼະເນາະ. ແມ່ນ. ຈັກຊິປາກຊ່ຳໃດ ເຮົາກໍບໍ່ໄດ້ເວົ້າວ່າເກັ່ງປານນັ້ນເນາະ. ນີ້ແຫຼະພີ່ນ້ອງເອີຍ ທາງອ້າຍຈ່ອຍເພິ່ນກໍໄດ້ ຂ້ອຍເບິ່ງໃນລູກເມຍເພິ່ນນີ້ກໍຢາກໃຫ້ເພິ່ນເວົ້າໃຫ້ເປັນຜູ້ນຳ ແຕ່ເຈົ້າກໍປຶກສາກັບລາວຢູ່ບໍ່ວ່າ ເຈົ້າ ເຮົາຊິເຮັດແນວໃດ ຈັ່ງຊັ້ນຈັ່ງຊີ້ ປຶກສາກັນຢູ່ບໍ່? ປຶກສາ. ປຶກສາຢູ່ເນາະ ປຶກສາແລ້ວຄ່ອຍເວົ້າຄ່ອຍຄຸຍກັນຢູ່. ແຕ່ກໍລາວກໍຟັງເຈົ້າບໍ່ ເວລາເຈົ້າເວົ້າມານີ້? ຟັງ ຟັງ. ຟັງຢູ່. ຟັງແຕ່ເຮັດຕາມເຈົ້າບໍ່ໄດ້ບໍ່ ຫຼືວ່າເຈົ້ານະຕ້ອງເຮັດຕາມລາວ? ລາວຢາກໃຫ້ເຈົ້າເຮັດຕາມລາວທຸກຢ່າງແມ່ນບໍ່? ແຕ່ວ່າລາວຊິບໍ່ເຮັດຕາມເຈົ້າ. ແມ່ນ. ເວົ້າໄປເຮົາກໍບໍ່ໄດ້ແຕ່ເວົ້າເນາະ ເວົ້າກັບໝູ່ບໍ່ເຮັດຕາມ ມັນກໍ ບໍ່ອອກດອກອອກຜົນແລ້ວ ບັດໝູ່ມັນໃຫ້ເຮົາຕາມທຸກຢ່າງ. ແຕ່ວ່າຈັກແມ່ເສຍນັ້ນຄືກັນ ເຫັນແລ້ວກໍອີ່ຕົນລາວ. ອີ່ຕົນໃຜ? ອີ່ຕົນ ຕົນ ເມຍບໍ່? ອີ່ຕົນຜົວນີ້ແຫຼະ. ລາວກໍເປັນຄົນຊື່ໆ ເປັນຄົນແບບງຽບໆ ແບບວ່າຢູ່ໄປ. ເຄີຍບໍ່ຢູ່ກັບເມຍນີ້ອົດ? ຮະ? ບໍ່ເຄີຍ. ອົດແນວໃດ? ບໍ່ ຢ້ານອົດເຂົ້າອົດນ້ຳ ແບບວ່າຢ່າງຊັ້ນຢ່າງຊີ້ຫັ້ນນະ. ມັນວ່າບໍ່ມີ ເວລາມັນຂາດເຂີນອີ່ຫຼີນະ ເວລາມີ ບໍ່ມີເນາະ. ກໍໄດ້ກິນຢູ່ ຫາກບໍ່ເຕັມທີ່ເນາະ. ໄດ້ກິນຢູ່ ແຕ່ບໍ່ເຕັມທີ່. ຄິດວ່າອົດທຸກຢ່າງ ແບບວ່າມື້ໃດມັນບໍ່ມີ ມັນຂາດໄປ ແບບວ່າສັກມື້ໜຶ່ງນີ້ບໍ່ມີ. ນີ້ແຫຼະຊີວິດຂອງຄົນເຮົາ ພີ່ນ້ອງເອີຍເນາະ. ບໍ່ຖືກໃຜ ໃຜກໍບໍ່ຮູ້ເນາະ. ມັນຖືກກັບເຮົາແລ້ວ ມັນເວົ້າບໍ່ອອກ ມັນຕື້ນຕຳໃຈໝົດທຸກຢ່າງ. ມັນເລີຍຫາທາງອອກບໍ່ໄດ້ເນາະ. ທາງອອກ ແລ້ວກໍທາງແກ້ໄຂ ວ່າເຮົາຊິແກ້ໄຂແນວໃດ ວ່າມັນຊິລຸລ່ວງໄປປ່ອງໃດດີຫັ້ນນະ. ຊິອອກທາງປະຕູໃຫຍ່ ຫຼືວ່າໜ້າຕ່າງ ເຮົາກໍຍັງບໍ່ຈັກຫັ້ນນະເນາະ. ນັ້ນແຫຼະພີ່ນ້ອງເອີຍ ຊີວິດຂອງພໍ່ຈ່ອຍ ນ້ອງຕຸກ ຫຼືພໍ່ນ້ອງແຕນັ້ນແຫຼະພີ່ນ້ອງເນາະ. ກໍຕ້ອງຈຳເປັນ ຕ້ອງຢູ່ກັບເມຍພີ່ນ້ອງເອີຍ. ຄືວ່າແຫຼະ ບັດເຈົ້າຊິໄປອີ່ຫຼີ ບັດເມຍບໍ່ດຶງໄວ້ເນາະ. ຄັນວ່າເພິ່ນບໍ່ດຶງນີ້ ໄປອີ່ຫຼີເນາະ ມື້ນັ້ນນະ. ໄປ ເຈົ້າຊິບໍ່ຄິດຮອດເພິ່ນບໍ່? ເຈົ້າຕັດສິນໃຈຄັກແຫຼະມື້ນັ້ນນະ. ໂຍ ມັນໄດ້ໄປ ມັນກໍບໍ່ໄດ້ຄິດຮອດແລ້ວ. ຕອນຍັງຢູ່ນຳກັນນີ້ກໍຍັງຄິດຢູ່ເນາະ. ບັດໄດ້ໄປແລ້ວມັນກໍບໍ່ຄິດ ແມ່ນຄວາມລາວຢູ່. ຄິດກະຄືວ່າເລັກໆນ້ອຍໆເນາະ ຄັນຄິດກໍໄດ້ວ່າ. ເພິ່ນເວົ້າແນວໃດຊະ ອ້າຍຈ່ອຍ ມື້ວານນີ້ ຄືວ່າປ່ຽນໃຈປຸບປັບບໍ່ໄປ ບໍ່ກັບບ້ານແລ້ວ? ເພິ່ນຊິປ່ຽນ ເພິ່ນວ່າເພິ່ນຊິປ່ຽນຊິແປງ ມື້ວານນີ້ຫັ້ນໃດ ທີ່ວ່າດຶງແຂນເຈົ້າໄປນະ. ແປກໆ ກໍເລີຍໃຈອ່ອນ ນຳ ໄປ ໄປແລ້ວໄປຄຸຍກັບເຈົ້າຂອງຫໍພັກ. ຄຸຍແນວໃດນະ ບ່າວບອດ? ເວົ້າໃຫ້ຟັງແດ່ກວ່າ. ເຂົ້າໃຈຢູ່ ເວົ້າໃຫ້ຂ້ອຍຟັງແດ່ກວ່າ. ລາວວ່າແນວໃດ? ຂ້ອຍລໍຟັງຢູ່ນີ້. ຈັກຊິວ່າແນວໃດ ຂ້ອຍກໍໄດ້ ຂ້ອຍກໍບໍ່ໄດ້ຮູ້ເລື່ອງໄປລະ ວ່າເພິ່ນຊິຫ້າມແນວນັ້ນແນວນີ້ ຄືບໍ່ໄດ້ມີ. ມັນນຳຂ້ອຍໄປວ່າໃຫ້ໄປຊື້ຢາສູບໃຫ້. ຊື້ຢາສູບໃຫ້ເອື້ອຍມົດ. ໂອ້ຍ ຊອງໜຶ່ງ ເມື່ອກີ້ນີ້ຫັ້ນໃດ. ກັບໄຂ່ກັບໜຶ່ງ ແລ້ວກໍຢາສູບຊອງໜຶ່ງ. ບ່າວບອດກໍເລີຍຊື້ໃຫ້ເພິ່ນ. ເພິ່ນໄດ້ນຳແລ້ວເດ້. ຢາສູບຈອນນີ້ຊອງໜຶ່ງກັບກາໄຟກັບໜຶ່ງ. ແມ່ນ. ໂອ້ ຄືວ່າ ຕົກໃຈເພິ່ນວ່າ ຄືວ່າມາເອີ້ນເຈົ້າໄປຊື້ໝາກສີດາ ສີດາ ຄືວ່າຊິ ມັນເປັນຄຳບັງລາວຊື່. ໂອ້ ຄຳພັງເພີຍບໍ່? ບັດໄປແລ້ວບັດບໍ່ແມ່ນເນາະ. ແມ່ນ ແມ່ນຢາສູບກັບກາໄຟພີ່ນ້ອງ. ເອົາ ບ່າວລີໄປທາງໃດນະ? ເມືອແລ້ວ. ເມືອລະ? ບໍ່ຮູ້ ຍັງບໍ່ໄດ້ຖາມເພິ່ນ. ໂອ້ຍ ຄືບໍ່ໄດ້ເຫັນເລີຍນີ້. ເພິ່ນອອກໄປຫາສັນຍານ ສັນຍານບໍ່ຫຼາຍຢູ່ນີ້. ເປັນຈັ່ງໃດເມຍເຈົ້າ ຮູ້ສຶກວ່າແປກຈາກເກົ່າບໍ່? ຂ້ອຍຮູ້ສຶກແປກດຽວນີ້. ເອົາໃສ່ອີກ ຂ້ອຍຮູ້ສຶກວ່າບໍ່ຄືເກົ່າ. ສຳລັບຂ້ອຍເບິ່ງ ຂ້ອຍຜູ້ຫາກະເຫັນນີ້ກະຮູ້ສຶກວ່າແປກ. ເຈົ້າຜູ້ຢູ່ນຳນີ້ ເຈົ້າກໍວ່າແປກບໍ່? ແປກກະຂ້າຫາກະມາຢູ່ຫ້ອງເຊົ່ານີ້ນະ ແປກແມ່ນບໍ່? ແຕ່ກີ້ນີ້ບໍ່ໄດ້ແປກ ແຕ່ກ່ອນນີ້ ນິດກະທຳມະດາຢູ່ ມາຢູ່ຫ້ອງເຊົ່າມື້ແລກສອງມື້ເນາະ ຫາກະມາເປັນມື້ນະ ກ່ອນຊິລົງທຶນຂາຍເຄື່ອງນີ້ນ້ອຍມື້ໜຶ່ງເນາະ. ມານີ້ຂ້ອຍແຮງແປກແຮງ ຂ້ອຍຈົນຢ້ານເລີຍນະ. ວ່າຈັ່ງໃດແປກ? ເວົ້າໄທນີ້ບໍ່? ໂອ້ຍ ຄົບ ເວົ້າຂໍອະນຸຍາດບາດຄຳນຳ FC ຢ່າຄືຄົນບໍ່ເຕັມດຽວນີ້ນະ. ຂ້ອຍເວົ້ານີ້ຕາມທິດສະດີຄວາມຄິດຂອງຂ້ອຍໄດ໋ ອັນນີ້ ຄວາມຄິດສ່ວນຕົວຂອງເຈົ້າ. ຄັນວ່າຜິດກໍຂໍໂທດຂໍອະໄພນຳ FC ແຕ່ວ່າຕາມທີ່ຂ້ອຍສັງເກດນະ ແຕ່ວ່າຄວາມຈິງແລ້ວນີ້ຈັກຊິເປັນຈັ່ງໃດ. ລາວຈະເຮັດຫຍັງແລະເຮັດ ລາວຈະເວົ້າຫຍັງແລະເວົ້າບໍ່? ລັກສະນະນີ້ບໍ່ ບ່າວບອດ? ຂ້ອຍເດ້ ລຸງຈ້ອຍເອີຍ ຕາມຂ້ອຍເບິ່ງ ຫຼືເຈົ້າເບິ່ງເປັນອັນໃດ? ແປກຫັ້ນແຫຼະ. ຮະ ເຈົ້າກໍຍັງແປກບໍ່ຢູ່ນຳຄູ່ມື້. ການສັງເກດການຂອງບ່າວບອດ ພີ່ນ້ອງ. ເຈົ້າວ່າຜີເຂົ້າລາວບໍ່? ແມ່ນ ຫຼືວ່າແນວໃດ? ຂ້ອຍສັງເກດນະ ຄວາມແປກຂອງຂ້ອຍນະ ແປກນະ 2-3 ມື້ຜ່ານມານີ້ ລາວບໍ່ໄດ້ຄືເກົ່າຫັ້ນນະ. ຄືຄົນຜີເຂົ້າ ເວົ້າໄປເລື້ອຍ ໆ ເວົ້າບໍ່ໄດ້ຢູ່ພັກເກົ່າຫັ້ນນະ. ຜີກໍຜີສຸລາຫັ້ນແຫຼ້ວ ກິນເຫຼົ້າເມົາມັນກໍເວົ້າໄປແນວນັ້ນແຫຼ້ວ. ນອກຈາກສຸລາແລ້ວນີ້ ຄັນວ່າບໍ່ໄດ້ກິນເຫຼົ້ານະຄືຢູ່. ຕາມທີ່ເຈົ້າຮູ້ຈັກນຳເນາະ. ຕາຍແລ້ວ ເປັນແບບນີ້ ຂ້ອຍລະຕົກໃຈວ່ານຳຂ້ອຍໄປມານີ້ ມານີ້ ມານີ້ ເນາະ ບ່າວຈ້ອຍ. ແມ່ນ ນີ້ແຫຼະ ເຈົ້າຢູ່ກັບລາວ ເຈົ້າບໍ່ ລາວບໍ່ມີເງິນເນາະ ເງິນລາວເບິດແລ້ວເນາະ. ກໍບໍ່ຢ້ານເນາະ. ຫູດັບຕັບອຶ້ງແລ້ວເດ້ຂ້ອຍ ໄປເດ້. ເງິນລາວເບິດແລ້ວແມ່ນບໍ່ ບ່າວບອດ ລາວຈຶ່ງໃຫ້ເຈົ້າຊື້ໃຫ້? ຈັກແລ້ວ ອັນນັ້ນກໍໄດ້. ຫຼືວ່າແນວໃດ? ລາວໄປຊື້ນົມຊື້ M100 ນີ້ເບິດແລ້ວເນາະ. ຄືລາວຢູ່ແບບນີ້ ລາວກໍ ຕໍ່ໄປລາວຊິຢູ່ແບບໃດແບບນີ້? ເຂົາຊິບໍ່ໄລ່ໜີບໍ່ຕອນສຸດທ້າຍນີ້? ວ່າເມຍເຈົ້າລຶ້ງກັນກັບເຈົ້າຂອງຫ້ອງແຕ່ດົນແລ້ວ ກໍບໍ່ແມ່ນ ເພິ່ນວ່າຫາກໍຮູ້ຈັກກັນມື້ນັ້ນ. ນີ້ແຫຼະພີ່ນ້ອງເອີຍເນາະ. ບໍ່ທັນໄດ້ຮູ້ຈັກກັນເຖິງ. ຫາກເບິ່ງລາວນີ້ຊົງສະໜິດສະໜົມເນາະ ຫຼືວ່າ